ກິນເຂົ້ານຳກັນທຸກຄົນ. ນີ້ອາຫານເພິ່ນກໍຄືເຫັດທຸກຄົນນີ້ ແຕ່ວ່າ FC ບໍ່ໄດ້ເຫັນເລີຍ ເຫັນເຂົ້າ ບໍ່ໄດ້ກິນເຂົ້າເລີຍທຸກຄົນ ເພິ່ນວ່າຢາກເຂົ້າ. ສາວນ້ອຍກິນແລ້ວທຸກຄົນ. ແລ້ວ 4 ໂມງແລ້ວ. ສະບາຍດີ FC ທຸກຄົນ, ມື້ນີ້ບັນຍາກາດຕອນແລງທຸກຄົນ. ມື້ນີ້ສາວສຸກກະ ຕອນສາວສຸກໜຶ້ງເຂົ້າ ສາວສຸກກະບໍ່ໄດ້ຖ່າຍໃຫ້ FC ທຸກຄົນ. ຕອນນີ້ສາວສຸກກະຊິຊ່ວຍເຂົ້າທຸກຄົນ, ຈັກໜ້ອຍມາເບິ່ງນຳກັນ. ຫຼັງຈາກສາວສຸກຊ່ວຍໄຂ່ ບໍ່ແມ່ນຊ່ວຍໄຂ່ ຫຼັງຈາກສາວສຸກຊ່ວຍເຂົ້າແລ້ວ ຕອນນີ້ສາວສຸກ ຫຼັງຈາກນັ້ນສາວສຸກຊິໄປສອນເບິ່ງປາທຸກຄົນ ເພາະວ່າມື້ນີ້ກະ ມື້ຄືນນີ້ຝົນຕົກແຮງທຸກຄົນ ນ້ຳຂຶ້ນຫຼາຍທຸກຄົນ ນ້ຳກະຂຸ່ນ ຂຸ່ນ ໂຄດຂຸ່ນເລີຍທຸກຄົນ ກໍເລີຍວ່າສາວສຸກກະຊິໄປສອນສະດຸ້ງສາວສຸກທຸກຄົນ ວ່າຊິມາວ່າທຸກຄົນ ຈັ່ງໃດມາເບິ່ງນຳກັນເລີຍເດີ. ຕອນນີ້ສາວສຸກກະຊິຊ່ວຍເຂົ້າກ່ອນທຸກຄົນ. ທຸກຄົນ ຕອນນີ້ສາວສຸກກໍຮອດເຂັມເຊລະນອງແລ້ວທຸກຄົນ. ນີ້ເຫັນບໍ່ທຸກຄົນ ນ້ຳຫຼາຍຂຶ້ນຫຼາຍທຸກຄົນ. ນີ້ ຈຸດນີ້ສາວສຸກກະຊິສອນສະດຸ້ງກ່ອນທຸກຄົນ. ນີ້ໄປກັບສາວນ້ອຍທຸກຄົນ. ສາວນ້ອຍກິນຂະໜົມ ສາວນ້ອຍບໍ່ໄດ້ ລາວບໍ່ໄດ້ກິນເຂົ້າ ກໍເລີຍວ່າສາວສຸກກໍຖືເຂົ້າຖືນ້ຳທຸກຄົນ ຢ້ານເຂົາຫິວ ໄປຜູ້ດຽວກໍຢ້ານທຸກຄົນ ກໍເລີຍວ່າຖືເຂົ້າໄປ. ນີ້ກໍຄືເຮືອທຸກຄົນ ແຕ່ວ່າເຮົາຂ້າມບໍ່ໄດ້ ເບິ່ງນ້ຳມັນຫຼາຍທຸກຄົນ. ຕອນນີ້ສາວສຸກກໍຊິເຮັດສະດຸ້ງກ່ອນທຸກຄົນ ຈັ່ງໃດມາເບິ່ງນຳກັນເລີຍທຸກຄົນ. ຕອນນີ້ກໍກຳລັງຊິສອນຢູ່ທຸກຄົນ ເບິ່ງທຸກຄົນ ນ້ຳນະ ມັນຫຼາຍແຮງທຸກຄົນ. ເປັນຈັ່ງໃດ? ໂອ້ຍ ບໍ່ຢາກເຂົ້າກ້ອງເລີຍທຸກຄົນ. ອາຍຸ ນີ້ທຸກຄົນເຫັນບໍ່ ຢູ່ຫັ້ນກໍຄືໄຮ່ ເຂົາເຮັດໄຮ່ເຮັດສວນເລີຍທຸກຄົນ. ເບິ່ງເຂົ້າງາມໆທຸກຄົນ ແຕ່ວ່າເບິ່ງນ້ຳກໍຫຼາຍທຸກຄົນ ໄປບໍ່ໄດ້ເລີຍທຸກຄົນ. ນີ້ບໍ່ຮູ້ວ່າຊິໝານບໍ່ທຸກຄົນ ຜົນງານສາວສຸກມື້ນີ້ ສາວສຸກກໍບໍ່ຮູ້ວ່າທຸກຄົນ. ຕອນນີ້ກໍຊິດຶງກ່ອນທຸກຄົນ ມາເບິ່ງກັນເລີຍທຸກຄົນ ວ່າຊິໝານບໍ່ສາວສຸກ. າວສຸກກິນເຂົ້ານຳກັນທຸກຄົນ. ມື້ນີ້ອາຫານຂອງສຸກກໍຄືເຫັດທຸກຄົນນີ້ ແຕ່ວ່າ FC ບໍ່ໄດ້ເຫັນເລີຍ. ສ່ວນເຂົ້າ ບໍ່ໄດ້ກິນເຂົ້າເລີຍທຸກຄົນ ເພາະວ່າຢາກເຂົ້າ. ສາວນ້ອຍກິນແລ້ວທຸກຄົນ. ແຊບເລີຍ. ສ່ວນສອນທີ່ລຸງກະຍັງບໍ່ມາເລີຍທຸກຄົນ. ບໍ່ໄດ້ເລີຍ. ຕອນນີ້ກໍ 3 ໂມງ 4 ໂມງແລ້ວ. ຄັນບໍ່ມາກໍຊິກັບແລ້ວ. ແຊບ. ບໍ່ມີຫາກິນ. ນ້ຳຂຶ້ນຫຼາຍ ແຕ່ວ່າຄືບໍ່ໄດ້ທຸກຄົນ ສາວສຸກສອນມື້ນີ້ນະ ຄືບໍ່ເຫັນເລີຍທຸກຄົນ. ຖ້າບັກດົນໆເລີຍ ແຕ່ວ່າບໍ່ເຫັນປາທຸກຄົນ. ຈັກບໍ່ມີປາບໍ່ທຸກຄົນ ເພາະວ່າສຸລຸງສາວສຸກຄືບໍ່ໝານ. ຕອນນັ້ນສາວສຸກໄປສອນ ຕອນນັ້ນໝານແທ້ທຸກຄົນ ໝານໄດ້ຫຼາຍ ແຕ່ຕອນນີ້ຄືບໍ່ໄດ້ເລີຍທຸກຄົນ. ເບິ່ງທຸກຄົນ ທຸກຄົນ ກໍຄືວ່າຝົນຊິຕົກແລ້ວທຸກຄົນ. ທຸກຄົນ ຕອນນີ້ກໍປະມານ 4 ໂມງແລ້ວທຸກຄົນ. ສາວສຸກກະຖ້າອີກບໍ່ດົນກະຊິກັບບ້ານ ຖ້າວ່າບໍ່ໝານກະຊິກັບບ້ານອີກທຸກຄົນ. ສາວສຸກກໍດົນໆເທື່ອໜຶ່ງທຸກຄົນ ໄປສອນປາທຸກຄົນ. ເບິ່ງນ້ຳທຸກຄົນ ໂຄດຫຼາຍທຸກຄົນ ນ້ຳກໍຂຸ່ນໆ ເຫັນບໍ່ທຸກຄົນ. ຕອນນີ້ສາວສຸກວ່າຊິດຶງຂຶ້ນທຸກຄົນ ວ່າຊິໝານບໍ່ທຸກຄົນ ມາເບິ່ງນຳກັນເລີຍ. ມາເບິ່ງນຳກັນເລີຍທຸກຄົນ. ທຸກຄົນ ເມື່ອຍ ຖ້າບັກດົນໆກໍຍັງບໍ່ມາ ຢູ່ຕອນນັ້ນ ເພາະວ່ານ້ຳຫຼາຍ ເບິ່ງ ສ່ຳນີ້ນ້ຳ. ໂອ້ ທຸກຄົນ ຍັງສອງເທື່ອເອົາຂຶ້ນກະ ຍັງສອງເທື່ອກະຊິກະກັບບ້ານທຸກຄົນ ເມື່ອຍແລ້ວທຸກຄົນ. ບໍ່ຫຼາຍທຸກຄົນ ໄດ້ສ່ຳນີ້ທຸກຄົນ ບໍ່ຄືຕອນນັ້ນທຸກຄົນ ສາວສຸກໄດ້ຫຼາຍອີ່ຫຼີທຸກຄົນ ແຕ່ມື້ນີ້ຄືບໍ່ໄດ້ຫຼາຍທຸກຄົນ. ເບິ່ງລົມ ນີ້ກໍຄືເຮືອທຸກຄົນ ເວລາເຮົາຊິຂ້າມໄປ ແຕ່ວ່າເບິ່ງນ້ຳມັນຫຼາຍ ຂ້າມບໍ່ໄດ້ທຸກຄົນ ນີ້ ເຫັນບໍ່? ໂອ້ຍ ທຸກຄົນເອີຍ ເມື່ອຍ ຫາກິນມື້ນີ້ບໍ່ໝານແລ້ວທຸກຄົນ ບໍ່ໄດ້ພໍກິນແລ້ວ. ໂອ້ຍ ເມື່ອຍຄັກທຸກຄົນ ແບບນີ້ແຫຼະ ຊາວບ້ານນອກບ້ານນາ ບ້ານເຮົາຕ້ອງຫາກິນ ຕ້ອງດຳລົງຊີວິດຕົວເອງທຸກຄົນ. ເຮົາບໍ່ໄດ້ຫາກິນກໍບໍ່ມີອາຫານຊິກິນທຸກຄົນ. ຖ້າວ່າເຮົາມີເງິນເຮົາກໍເຂົ້າເມືອງ ເຮົາກໍຊື້ວ່າ ຊື້ຜັກອີ່ຫຍັງຕ່າງໆ ທຸກຄົນ ເຮົາຊື້ກິນ ຫຼືວ່າປາເຂົາຂາຍທຸກຄົນ. ແຕ່ວ່າເຮົາຕອນເຮົາບໍ່ມີເງິນ ເຮົາກໍຕ້ອງຫາກິນເອງ ແຕ່ວ່າຫາກິນມັນກໍຍາກແດ່ທຸກຄົນ ເພາະວ່າບາງມື້ກໍໄດ້ ບາງມື້ກໍບໍ່ໄດ້ ບໍ່ແມ່ນວ່າຊິໄດ້ຕະຫຼອດເດີທຸກຄົນ. ຖ້າວ່າເຮົາມີເງິນ ເຮົາກໍຊື້ໃນຕະຫຼາດເລີຍທຸກຄົນ ຢາກກິນອີ່ຫຍັງກໍກິນເບິດ ຊື້ເອົາ. ແຕ່ອັນນີ້ ໂອ້ຍ ທຸກຄົນ ຫາກິນຍາກອີ່ຫຼີທຸກຄົນ ແຕ່ວ່າກໍຕ້ອງສູ້ທຸກຄົນ ເພາະວ່າບ້ານເຮົາກໍຕ້ອງດຳລົງຊີວິດແບບນີ້ທຸກຄົນ ຕ້ອງຫາກິນບ້ານນອກບ້ານນາ. ເບິ່ງທຸກຄົນ ຢູ່ພຸ້ນກໍຄືໄຮ່ ແຕ່ວ່າມັນມືດໆເລີຍທຸກຄົນ ເພາະວ່າຝົນກໍຊິຕົກແລ້ວແດ່. ອັນນີ້ກໍຄືຕົ້ນໝາກເດື່ອທຸກຄົນ ເບິ່ງໝາກເດື່ອ ມີແຕ່ສຸກເບິດທຸກຄົນ ບັກຫຼາຍໆເລີຍທຸກຄົນ. ປ້າຢາກກິນ ແຕ່ວ່າເອົາບໍ່ໄດ້ ມັນສູງ ມັນສູງທຸກຄົນ ມີແຕ່ເບິ່ງແນມຊື່ໆແຫຼະທຸກຄົນ. ນ້ຳມັນໂຄດຫຼາຍເລີຍທຸກຄົນ ເບິ່ງຢູ່ພຸ້ນນະ. ໂອ້ ທຸກຄົນ ມື້ນີ້ສາວສຸກກໍໄປກັບສາວນ້ອຍທຸກຄົນ ເພາະວ່າໄປຜູ້ດຽວກໍຢ້ານແດ່ທຸກຄົນ ກໍເລີຍວ່າພາລາວມາໄປນຳ. ຕອນນີ້ສາວສຸກກໍຊິດຶງອີກທຸກຄົນ. ໂອ້ ທຸກຄົນນີ້ ເຫັນເດີທຸກຄົນ ຕອນສາວສຸກກໍຊິເລາະພາ FC ທຸກຄົນມາເບິ່ງນ້ຳທຸກຄົນ ເບິ່ງນ້ຳບັກຫຼາຍໆທຸກຄົນ. ທີ່ເບິ່ງ ສາວສຸກກໍຊິກັບບ້ານແລ້ວບັດນີ້ທຸກຄົນ ເພາະວ່າບໍ່ໄດ້ປາເລີຍທຸກຄົນ. ເບິ່ງນ້ຳທຸກຄົນ ບັກຫຼາຍໆເລີຍເດ້. ແຕ່ວ່າມື້ນີ້ສາວສຸກຄືວ່າ ເບິ່ງທຸກຄົນ ນ້ຳເຫັນບໍ່ທຸກຄົນ? ວ້າ ທຸກຄົນ ຊິໄປແນວໃດແນວນີ້ທຸກຄົນ? ຄັນວ່າເຮົາຂ້າມໄດ້ຢູ່ພຸ້ນ ຄືວ່າໄດ້ທຸກຄົນ ໄດ້ອີ່ຫຼີ. ແຕ່ວ່າເຮົາຕຶກເບັດກະໄດ້ທຸກຄົນ ເຮົາຕຶກແຫກະໄດ້ທຸກຄົນ ໄດ້ໝົດປາ. ແຕ່ວ່າມື້ນີ້ຄືບໍ່ໄດ້ເລີຍທຸກຄົນ ສາວສຸກຫາປາມື້ນີ້ຄືບໍ່ໄດ້ເລີຍ. ໂອ້ ທຸກຄົນ ນີ້ສາວນ້ອຍຫຼິ້ນນ້ຳ ແລະກິນນ້ຳ ກິນສົ້ມໝໍທຸກຄົນ. ສາວສຸກບໍ່ໄດ້ກິນອີ່ຫຍັງເລີຍ ໃຫ້ລາວກິນ. ກິນແຕ່ນ້ຳຊື່ໆແຫຼະ. ເບິ່ງນ້ຳໂຄດຫຼາຍເລີຍທຸກຄົນ. ປ້າດ ນີ້ທຸກຄົນ ຕອນສາວສຸກຍັງເດັກນ້ອຍ ມັກກິນໝາກອັນນີ້ ຈັກໝາກອີ່ຫຍັງເນາະ ເຂົາເອີ້ນນະທຸກຄົນ. ຄືວ່າ ຄັນວ່າເອີ້ນພາສາບຣູວ່າ ປາໄລເທັນເດີ ແຕ່ວ່າພາສາລາວບໍ່ຮູ້ຄືກັນວ່າ ໝາກກະທິນ ໝາກກະທິນ ໝາກກະທິນແນວໃດເຂົາເອີ້ນ. ໂຄດແຊບເລີຍທຸກຄົນ. ເບິ່ງ ສາວສຸກກໍຊິເກັບເດີທຸກຄົນ ເກັບເອົາ. ຜູ້ໃດແດ່ເຄີຍກິນໝາກອັນນີ້ນະ ໂຄດແຊບເລີຍທຸກຄົນ. ມັນຢູ່ຕາມເສຕາມນ້ຳເລີຍທຸກຄົນ ໝາກອັນນີ້ນະ ໂຄດແຊບເລີຍ. ສາວສຸກມັກແຕ່ນ້ອຍໆທຸກຄົນ ເວລາໄປອາບນ້ຳ ຫຼືວ່າໄປຫາຫຍັງຕ່າງໆ ກະຕ້ອງເກັບເອົາເລີຍທຸກຄົນ ມັກ. ນີ້ເຫັນບໍ່ທຸກຄົນ? ທຸກຄົນ ບັກຫຼາຍເລີຍເດ້. ນີ້ໄດ້ແລ້ວທຸກຄົນ. ຕອນນີ້ຊິໄປເບິ່ງສະດຸງ ເດ້ ເດ້ ແກະຈາກລັງ. ອັນນີ້ມາເບິ່ງທຸກຄົນ ມາເບິ່ງສະດຸງກ່ອນທຸກຄົນ. ໂອ້ຍ ທຸກຄົນ ຫາກິນມື້ນີ້ກະຄືບໍ່ໄດ້ປາເລີຍທຸກຄົນ ໄດ້ແຕ່ບໍ່ຫຼາຍທຸກຄົນ ບໍ່ຄືຕອນນັ້ນນະທຸກຄົນ. ຕອນນັ້ນສາວສຸກໄດ້ຫຼາຍອີ່ຫຼີເດ້. ອັນນີ້ມາເບິ່ງ ສາວສຸກກໍຊິຕຶກກ່ອນທຸກຄົນ. ຮອບທີສາມແລ້ວຕອນນີ້ນະ. ບໍ່ເຫັນປາເລີຍທຸກຄົນ. ປາ ຄີຍກິນ. ເບິ່ງທຸກຄົນ ຊາວບ້ານກໍຊິອອກໄຮ່ອອກສວນແລ້ວຕອນນີ້. ສາວສຸກກໍກຽມຊິກັບບ້ານແລ້ວທຸກຄົນ ນີ້ຂອງສາວສຸກ ບໍ່ມີປາ ກໍເລີຍວ່າຊິກັບບ້ານຕອນນີ້ທຸກຄົນ. ບໍ່ໝານມື້ນີ້ທຸກຄົນ ໂອ້ ທຸກຄົນ ເພາະນ້ຳມັນຂຶ້ນຫຼາຍ ກໍເລີຍວ່າມັນບໍ່ໝານອີກທຸກຄົນ ນ້ຳມັນຂຶ້ນ. ໂອ້ ທຸກຄົນ ສາວສຸກກໍຊິໄປຍາກແດ່ທຸກຄົນ ເບິ່ງ ເພາະເຄື່ອງສາວສຸກນະ ມັນໜັກເບິດທຸກຄົນ ແຕ່ວ່າບໍ່ມີຄົນຖືໃຫ້ທຸກຄົນ ກໍເລີຍວ່າຕ້ອງກັບແບບນີ້ເລີຍ. ນີ້ທຸກຄົນ ໂຄດມ່ວນເລີຍທຸກຄົນ ຕອນນີ້ກໍປະມານ 4 ໂມງແລ້ວທຸກຄົນ. ຜູ້ໃດເຫັນຄລິບນີ້ກໍຝາກໃຫ້ກຳລັງໃຈໃຫ້ສາວສຸກເດີ. ເອົາທຸກຄົນ ຄລິບນີ້ສາວສຸກກໍຂໍປິດຄລິບສ່ຳນີ້ກ່ອນ. ຜູ້ໃດຢາກເຫັນຄລິບຕໍ່ໄປກໍຝາກກົດໄລກົດແຊ ຝາກຕິດຕາມເດີ. ແລ້ວກໍບາຍບາຍ ບາຍບໍ່ໄດ້ແລ້ວທຸກຄົນ.